ພໍດີຈະຊິເອົາບານພົງບານພັບໄປນຳເລີຍບາດນີ້. ຍັງຕູ້ເອົາສີນຳບໍ່ນີ້? ແມ່ນ ສີຂາວຫ້ອງນ້ຳເຮົາເດ້. ແມ່ນ ສີຂາວແລ້ວວ່ານີ້. ເອົາ ເອົາ. ຕັ້ງວົງກົບມັນບໍ່ມີໄມ້ 48. ເພິ່ນຮື້ແລ້ວບໍ່ເຮືອນນີ້? ໂອ້ຍ ຮຽບຮ້ອຍ. ອ້າວ ໂອ້ຍ ວ່າຊິພາປ້າລຸງໄປເບິ່ງອັນເພິ່ນຮື້ບ້ານ. ບໍ່ທັນຊ້ຳ. ວ່າຊິໄດ້ໄປເກັບເງິນຫ້າງໂລດ ບໍ່ທັນຊ້ຳ. ເອົາແລ້ວບໍ່ໄດ້ຖອນງ່າຍເດ້ຕອນນີ້ພີ່ນ້ອງເນາະ. ຍັງຊິນັບໜຶ່ງ ສອງ ສີ່ ຫົກ ແປດ 12 ເຮີບ ໃກ້ຊິແຫ້ງ ແຕ່ກໍບໍ່ແຫ້ງ ມັນເປັນອັນນັ້ນ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາບາດນີ້ກໍແປກຫູແປກຕາແດ່ໜ້ອຍໜຶ່ງ ແລະ ຢູ່ທາງຮ້ານວັດສະດຸກໍ່ສ້າງເນາະ ທາງບ່າວບຸນສາລະວັນເພິ່ນຊິໄດ້ຊື້ວົງກົບ ແລ້ວກໍວ່າໃບປະຕູນຳ. 2 ແມັດບໍ່ ນີ້ແມັດ 9 2 ແມັດເນາະ. ເອົາ ອັນນີ້ກໍຊິເປັນໂຊນໃໝ່ພີ່ນ້ອງເນາະ ບ້ານໜອງຫົວພີ່ນ້ອງເນາະ. ມື້ນີ້ກໍມີອຸປະກອນເພີ່ມເຕີມເຂົ້າໄປອີກເນາະ. ໂອ້ຍ ດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ເອົາ ລຸ້ນເບິ່ງກັນວ່າທາງບ່າວບຸນເພິ່ນຊິເອົາອັນ ເປັນໂຕໃດວ່າຊັ້ນຊະເນາະ. ຮະ ເຫັນບ່າວບຸນຈັ່ງນັ້ນ ຄືໃສ່ແວ່ນຄືແທ້ນະເນາະ. ເອີຍ ອ່ະ ກ່ອນອື່ນ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ທັງສາມກົກສາມເຄີຍເນາະ ຊິລຳລຽງລຳເຂົ້າໄປຫາບ້ານໜອງຫົວເລີຍພີ່ນ້ອງເນາະ. ເພາະວ່າເອົາຂຶ້ນທ້າຍລົດກະບະລຸງ ແລ້ວກະຂີ່ໄປເລີຍ ເພາະວ່າຖະໜົນຍັງບໍ່ແຫ້ງ. ຖ້າວ່າບ່າວເຜິ້ງຂີ່ເຂົ້າໄປ ຖ້າວ່າອັນບ່າວນ້ອຍຜູ້ນ້ອງອັນຢູ່ໃນທາງເຂົ້າບ້ານໜອງຫົວນັ້ນບໍ່ຢູ່ ເຮົາກໍບໍ່ກ້າຝາກລົດໄວ້ພີ່ນ້ອງເນາະ ເພາະວ່າອັນຕະລາຍ ຢ້ານບໍ່ແນ່ບໍ່ນອນ ແມ່ນຫຍັງກໍໄດ້ ຄົນເຮົາເນາະ ຮູ້ໜ້າບໍ່ຮູ້ໃຈວ່າຊັ້ນຊະ. ປາດໂທ້ ມີແຕ່ໄມ້ກອງຈູນພຸນຢູ່ເນາະ. ເອົາໆ ເຮີບ ບັດເນາະ ຊ່ວຍຂ້ອຍໄດ້ບາດ ໄດ້ຢູ່ບໍ່ຕຸ? ພະນັກງານມີບໍ່ເຈ້? ນຳມາ ຄອມລົງລົດ ນອນນຳໄດ້ຢູ່ດອກ ຄຶ່ງເດີເຈົ້າເດີ. ເນາະ ບໍ່ເປັນຫຍັງກໍໄດ້ເຈ້ເນາະ. ເຈົ້າຢ່າໃຫ້ມັນຜິດເດີ ປະຕູໜ້າຕ່າງ ປະຕູຢ້ຽມຫົກເດີເຈ້. ອັນນີ້ເຮົາສັ່ງໄປເທົ່າໃດຕຸ? ປະຕູໃຫຍ່ໜຶ່ງ ປະຕູ ຫຼື ສອງ? ປະຕູໃຫຍ່ນີ້ໜຶ່ງ ຫຼື ສອງຫວາ? ສອງເນາະ ເພາະມີທາງອັນທະລຸອອກຫ້ອງຄົວນຳພີ່ນ້ອງເນາະ. ລຸງເຮີບ ລຸງເຮີບ ຕະເບີ ຕະເບີ. ເອົາ ເອົາ. ເຮັດຢູ່ເນາະ. ເອົາ ອັນນີ້ບໍ່ໄດ້ ຈະເອົາຂຶ້ນເທິງໆກໍໄດ້ນີ້. ເອົາບານເອົາຫຍັງມາໃສ່ ແລ້ວກໍຈະເອົາທັບເທິງກໍໄດ້. ເອົາ ເອົາກ່ອນ ເຮົາບໍ່ຫຍັບລົດໄປອີກໜ້ອຍໜຶ່ງບໍ່ລຸງ? ເຮົາໂຄ້ງຊິຕົກຂີ້ຕົມເດ້ນີ້. ເອົາ ຫຍັບໄປອີກໜ້ອຍໜຶ່ງກໍໄດ້. ໃສ່ແລ້ວ ເຂົ້າທາງໃດລະບັດນີ້? ເຈ. ຈັກເພິ່ນເວົ້າຫຍັງກິນ ຂ້ອຍກໍບໍ່ໄດ້ຍິນຄັກ. ໂອເຄ ເຈົ້າຄຶງຢ່າໃຫ້ມັນຜິດເດີ. ຂ້ອຍຍໍນຳໄດ້ຢູ່. ບ້ານໂພງຢ້ຽມ ພີ່ນ້ອງເນາະ. ລູກນ້ອງເພິ່ນກໍຈັກໄປໃສເບິດ ພີ່ນ້ອງເນາະ. ປົກກະຕິເຮົາມາເຮັດງານນີ້ຕະຫຼອດ ເຮົາຊິຂົນເອງເຮົາຕະຫຼອດເດ້ ພີ່ນ້ອງເນາະ. ບໍ່ວ່າຊິເປັນທໍ່ແປັບທໍ່ຫຍັງກໍເລື່ອຍເອົາ ທາງລຸ່ມ ພີ່ນ້ອງເນາະ. ກໍພໍດີຈະຊິເອົາບານພົງບານພັບໄປນຳເລີຍບາດນີ້. ຍັງຕູ້ເອົາສີນຳບໍ່ນີ້? ແມ່ນ ສີຂາວຫ້ອງນ້ຳເຮົາເດ້. ແມ່ນ ສີຂາວລະວ່ານີ້. ແມ່ນບໍ່ຕູ້? ສີຄຣີມບໍ່? ເອີ ຂາວ ໄວບໍ່? White color. White color ຂາວ. ມີທັງໜຶ່ງ ແລ້ວກະ ອໍ ໂຕ ລຸງເຫີມກໍບໍ່ໄດ້ທຳມະດາເນາະ. ມື້ນີ້ທາງລຸງເຫີມເພິ່ນອາສາຕິດລົດມານຳວ່າຊັ້ນຊະ. ທັງໜຶ່ງ. ໂດຍ ສະບາຍດີເນາະ. ໂອ້ຍ ມີແຕ່ລຸງໆທັງນັ້ນພີ່ນ້ອງເນາະ ມື້ນີ້. ມາກໍໄດ້ບານສາມ ຕ້ອງມີວົງກົບອີກເດ້ພີ່ນ້ອງເນາະ. ເປັນຫ້ານີ້ ຫ້າກໍຕ້ອງເປັນຫົກອີກອັນໜຶ່ງພີ່ນ້ອງເນາະ. ເບິ່ງວ່າເພິ່ນຊິເຂົ້າໄປເອົາກ່ອນ. ອັນນີ້ບໍ່ເນາະ. ເອົາອັນໃດພີ່ນ້ອງ ງາມໆເລີຍນະ. ນີ້ແຕກ ແຕ່ວ່າອັນນີ້ເປັນ ມັນບໍ່ແຕກ ແຕ່ວ່າມັນເປັນລາຍໄມ້ ບໍ່ເປັນຫຍັງດອກ. ອີກອັນໜຶ່ງໜ້ອຍເນາະ. ຫຼຸດມືນີ້ຕົກແຕກກະເຈົ້ານີ້ ໂອ້ຍ ໂທດເປັນໜີ້ເພິ່ນອີກແລ້ວນີ້. ງາມຢູ່ບໍ່ເລືອກເອົານະ? ງາມສຸດ ບໍ່ມີແຕກ ແຕ່ວ່າສີມັນຈັ່ງຊີ້ ຖ້າວ່າມີສີທາກໍໂອເຄຢູ່. ໂຕອື່ນມັນມີລອຍຮ້າວເດ້ລຸງ. ເອີຍ ຢ້ຽມ ໂດຍ ມັນເປັນງານໄມ້ພີ່ນ້ອງ ໄມ້ລ້ວນເລີຍ ບໍ່ມີຕະປູສັກເຫຼັ້ມເລີຍເດ້ເນາະ. ແລະ ໄດ້ບໍ່? ນັ່ງເດີເຈົ້າ. ໂອເຄ ນັ່ງເຝົ້າ ຢ້ານຂອງປິວເນາະ. ຫຼືວ່າເຊືອກມັດເອົາເລີຍກໍບໍ່ເຝົ້າບໍ່? ເຝົ້າກໍໄດ້ ໄປ ຂ້ອຍຊິເຝົ້າດອກ ໄປ. ນັ່ງຂ້າງຫຼັງນຳ. ໂດຍ ໂດຍ. ເພາະວ່າມັນປິດບໍ່ໄດ້ ມັນລຸ້ນນີ້ມັນບໍ່ມີກັນຮອຍ. ໂດຍ. ຢ້ານລົດເປັນຮອຍພີ່ນ້ອງ ໃຫ້ມັນໃໝ່ກ່ອນຈັກມື້. ແມ່ນຫັ້ນແຫຼະເວົ້າເນາະ. ຊື້ມາໃໝ່. ຈັກມື້ແຫຼະ? ປະມານອາທິດໜຶ່ງນີ້ແຫຼະ. ອາທິດໜຶ່ງ. ແມ່ນ. ໂອ້ ເປີດເຂົ້າໄປຍັງຄິວເບາະໂພໆຢູ່ພີ່ນ້ອງເນາະ. ໂອ້ຍ. ເອີ ຄົນຂີ້ດິນແຕ່ບ້ານເຮົາ. ເອົາ ພຸ້ນແຫຼະ ເມືອບ້ານເມືອຊ່ອງພຸ້ນແຫຼະ ຈັ່ງຊິທຳການສະສາງລ້າງຊ່ວຍ. ໂດຍ. ເນາະ ຂີ່ແລ່ນລົງໜອງເປັນໄດລຸງ? ໂອ້ ໄດ້ແລ້ວເວົ້າເນາະ ລົດມູນລົດມັງໄດ້ນີ້. ຂໍໂທດຂໍອະໄພພີ່ນ້ອງເນາະ ເວົ້ານົວຫົວມ່ວນເນາະ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ຄ່າອຸປະກອນເພິ່ນກ່ອນ. ໂດຍ. ນະ ພຸ້ນແຫຼະ ໄປເບິ່ງກັນເນາະ ພໍດີຊ່າງເພິ່ນກໍຖ້າໄມ້ 48 ຢູ່. ກຳລັງຊິຕັ້ງວົງກົບ ມັນບໍ່ມີໄມ້ 48. ເພິ່ນຮື້ແລ້ວບໍ່ເຮືອນນີ້? ໂອ້ຍ ຮຽບຮ້ອຍ. ໂອ້ຍ ວ່າຊິພາປ້າລຸງໄປເບິ່ງອັນເພິ່ນຮື້ບ້ານ. ບໍ່ທັນຊ້ຳ. ວ່າຊິໄດ້ໄປເກັບເງິນຫ້າງໂລດ ບໍ່ທັນຊ້ຳພີ່ນ້ອງເອີຍເນາະ. ແມ່ນ. ແລ້ວກັນບາດນີ້ ໂອ້ຍ. ມີແຕ່ຊ່າງເພິ່ນໂຈະ ເພາະວ່າເພິ່ນລໍຊຸມເຮົາສັ່ງໄມ້ໃຫ້ຢູ່. ຕອນນີ້ເພິ່ນຄືຊິມາເອົາແລ້ວໄມ້. ໂດຍ. ເພາະວ່າອາຈານບອກວ່າໄປເອົາກ່ອນໂລດວ່າ 8 ເສັ້ນເນາະ. 8 ເສັ້ນຢູ່ໃນອັນທາງເຂົ້າໝູ່ບ້ານນະເນາະ. ແມ່ນໆ. ໄມ້ເພິ່ນມີແຕ່ເສັ້ນງາມໆໄດ໋ ຢູ່ບ້ານຫຼັງນັ້ນກໍໄດ້ ຄັດສັນດີແທ້ໆ. ຂຶ້ນຖ້າຢູ່ລົດລຸງ. ໄປໆ. ໂອ້ຍ ມາພ້ອມທັງລຸງເຫີມນຳ. ອັນເອົາເອັມຮ້ອຍແດ່ ເອັມຮ້ອຍຫ້າຂວດ. ນ້ຳສົ້ມໜຶ່ງ ແກງໜຶ່ງ ແລ້ວກໍເອົາໄລ່ຂອງຂ້ອຍກ່ອນກໍໄດ້. ຫຼາຍສິ່ງຫຼາຍຢ່າງອີ່ຫຼີນີ້ເນາະ. ຫ່ວງຈັບ ຫ່ວງຈັບ ປະຕູໃຫຍ່ ນອກໃນເນາະ. ກ່ອນ ອັນນີ້ບານພັບ ໜຶ່ງຊຸດ ຫຼືວ່າອັນລະ ເອົາສາມຊຸດເນາະ ໂຕເນາະ ແລ້ວກະລັອກບົນລ່າງ ທາງອັນເຈົ້າຂອງຮ້ານເພິ່ນຈັດແຈງໃຫ້ຮຽບຮ້ອຍເນາະ ຊິແປງທາສີ ແລ້ວກະວ່າມີອັນລູກກິ້ງສີເນາະ ກອນປະຕູເປັນແບບໃສ່ນັອດບູກຽວຫັນເອົາເນາະ ເຂົ້າແລ້ວບໍ່ໄດ້ຖອນງ່າຍເດ້ໂຕນີ້ພີ່ນ້ອງເນາະ. ເບິ່ງຊິນັບ ໜຶ່ງ ສອງ ສີ່ ຫົກ ແປດ 12 12. ສາມ ຫ້າ ເຈັດ ແປດ ເກົ້າ 10. ມາຮ້ານນີ້ຕ້ອງບໍລິການເອງນະ ສອງ ເພິ່ນ ລູກຄ້າເພິ່ນຈະອັນ ນັອດ ເບີໆໜ້ອຍໜຶ່ງ ຫຼາຍໂພດ. ໃຊ້ຕູ້ແປງຖືກຢູ່ບໍ່ແປງນີ້? ໃຫ້ແປງໄປທາແປ້ນລົມບໍ່? ທາໄມ້ບໍ່ ແມ່ນບໍ່? ບໍ່ຢາກເນາະ. ອັນນີ້ມັນເກັບສີມັນນຽນ ເອົາແລ້ວ ເອົາເກັບ ເກັບຂອບ ເກັບສີມັນນຽນເດ້ໂຕນີ້. ຄືວ່າຂ້ອຍເຫັນຊອນຢູ່ໃນຕາລາງເຮືອນແລ້ວນະ ຂອງນ້ອງຫົວນະ ຫຼືວ່າບ້ານນ້ອງສອນບໍ່ເນາະ? ບໍ່ມີ. ມັນກໍ 10 ກວ່າພັນ. ເທົ່າໃດຄ່າເສຍຫາຍ? ເນາະ ແລະພີ່ນ້ອງເນາະ ອາກາດກໍແດດໆ ແດດໆເລີຍໄດ໋ເນາະ. ໂອ້ ພີ່ນ້ອງເນາະ ວ່າຊິໜາວກໍບໍ່ໜາວ ວ່າຊິຝົນຊິຕົກພາຍຸເຂົ້າກໍບໍ່ເຂົ້າເດີພີ່ນ້ອງເດີເນາະ. ຢູ່ທາງເຊໂປນເປັນແນວໃດເດ້ເນາະ ພີ່ນ້ອງທາງຝັ່ງໄທ ຟ້າຝົນດີບໍ່ຈັກເນາະ ປີນີ້ກໍໄດ້ເນາະ. ສ່ຳທີ່ວ່າບ່າວເພິ່ງເຄີຍຢູ່ມານີ້ ໂຕພີ່ນ້ອງເນາະ ຕອນກາງວຽງກາງເວັນນີ້ບໍ່ຕົກເດ້ເນາະ. ເອົາແຫຼະ ປະມານ 6 ໂມງ ຫຼືວ່າທຸ່ມ 1 ກຳລັງເລີກງານຫັ້ນນະ ເທລົງມານີ້ປານວ່າຟ້າຮົ່ວເນາະ. ເອົາເນາະ ທຸກສິ່ງຢ່າງຍ່ອມມີອຸປະສັກສະເໝີວ່າຊັ້ນຊະ. ເອົາເນາະ ແລ້ວກະຊິພຸ້ນແຫຼະ ເຂົ້າໄປພົບພໍ້ທາງເຂົ້າບ້ານຊ່ອງເຮືອນຊານຂອງນ້ອງຫົວກັນແລ້ວກັນພີ່ນ້ອງເນາະ. ອັນນີ້ກໍເປັນຖະໜົນຫົນທາງ ທາງໄປເສັ້ນທາງເລກ 9 ນີ້ແຫຼະພີ່ນ້ອງເນາະ. ເອົາ ພົບພໍ້ກັນພີ່ນ້ອງເນາະ ພຸ້ນແຫຼະ ທາງເຂົ້າບ້ານນ້ອງຫົວເດີພີ່ນ້ອງເດີເນາະ. ຈັ່ງໃດກໍຝາກກົດໄລກົດຕິດຕາມໃຫ້ນຳແດ່ເນາະ ບ່າວເພິ່ງເຄີຍຫຼ້າເນາະ ຮູບບໍ່ງາມນາມບໍ່ຄ່ອງວ່າຊັ້ນຊະເນາະ. ໄປພີ່ນ້ອງເນາະ ຊຳລະຊຳແຫຼະເງິນແລ້ວກໍມີຖົງນັອດມານຳ ບານພັບ ສອງ ສີ່ ຫົກ ແປດ 10 12 ເພາະວ່າບານລະສອງ ພີ່ນ້ອງເນາະ ຫົກ ຫົກບານ ສອງ ສີ່ ຫົກ ນີ້ກໍຫົກ ກອນບົນລ່າງ ສອງ ສີ່ ຫົກ ແປດ 10 12 ຫົກແຜ່ນ ເດີເນາະ ບານລະສອງ ແລ້ວກໍບານພັບມີຢູ່ຫົກອັນເນາະ ຊຸດລະສາມອັນ ແລ້ວກໍປະຕູໃຫ້ຮຽບຮ້ອຍ ມີກອນປະຕູໃຫຍ່ເນາະ ຍາວໆເລີຍ ແຂງໆ ສີແບບວ່າ ສີນະວະຫັ້ນນະ ກໍຄືສີທອງເຫຼືອງ ສີນະວະຫັ້ນນະນີ້ເນາະ ຖືວ່າງານດີເກຣດດີເລີຍ ເອົານີ້ເນາະ. ມັນມີຫຼາຍແບບໃຫ້ເລືອກບໍ່ ບ່າວບຸນນີ້? ໂອ້ ເຈົ້າກໍເລືອກໂຕງາມອີ່ຫຼີເນາະ. ງາມ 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 ແລ້ວກໍມີແປ້ງ ເອົາໄວ້ທາເກັບສີໃຫ້ມັນລະອຽດພີ່ນ້ອງເນາະ ເພາະວ່າທາສີຫ້ອງນ້ຳເພິ່ນນີ້ແຫຼະ ແປ້ງໃຫຍ່ເນາະ. ຖ້າວ່າໃຊ້ແປ້ງນ້ອຍກໍໂອເຄຢູ່ເດ້ພີ່ນ້ອງເນາະ ແຕ່ວ່າໃຊ້ແປ້ງໃຫຍ່ກໍດີຄືກັນ ຈະໄດ້ແລ້ວໄວເນາະ. ຕ້ອງທາສອງລອບ ເພາະວ່າລອບໜຶ່ງລົງພື້ນໃຫ້ມັນແຫ້ງ ແລ້ວຈຶ່ງຄ່ອຍທາປິດຈົບ. ຂ້ອຍເອົາຖືໄປກ່ອນເດີສະຕູເດີ. ໄປພີ່ນ້ອງເນາະ ທາງບ່າວເພິ່ງກໍຊິນັ່ງຂັດທ້າຍລົດໄປນີ້ແຫຼະເນາະ ຢ້ານວ່າເຂົ້າຂອງປິວໄປ ເພາະວ່າຢາງດຳກັນລອຍບໍ່ມີເນາະ. ລຸ້ນນີ້ ບໍ່ແຕກດອກພີ່ນ້ອງເນາະ ເປັນເຫຼັກທັງນັ້ນເລີຍ. ຫ້ອງກໍສັ່ນໆແດ່ ແດດແຮງຂະໜາດພີ່ນ້ອງມື້ນີ້ຮະ. ປັບ ໄປເດີພີ່ນ້ອງເດີເນາະ. ອັນວ່າໂຮງຮຽນທີ່ນ້ອງຕົ້ນກ້າ ຫຼືວ່ານ້ອງແລວມາເຂົ້ານີ້ຢູ່ພີ້ພີ່ນ້ອງເນາະ ນີ້ ຢູ່ນີ້ພີ່ນ້ອງເນາະ. ແລ້ວກໍແລ່ນຂຶ້ນໄປໄກ ອັນນີ້ກໍຂຶ້ນເນີນອີກນີ້ເນາະ. ຈັ່ງວ່າປັ່ນຈັກກະຍານນັ້ນຄືຊິບໍ່ລອດພີ່ນ້ອງເນາະ ສົງສານນ້ອງເພິ່ນຢູ່ເນາະ. ລົມກໍແຮງຊ້ຳ ໂອ້ຍເນາະ ໄມສຽງດັງລົມແຮງວ່າຈັ່ງນີ້ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເດີເນາະ. ຕອນນີ້ທາງບ່າວເຜິ້ງນັ່ງຢູ່ທ້າຍລົດເນາະ ເບິ່ງຢ້ານຂອງຕົກເຫຍເສຍຫາຍເນາະ. ອັນວ່າມື້ນີ້ກະທາງບ່າວບຸນເພິ່ນກະໄດ້ຈັດສັນສີໜຶ່ງກະຖັງກາງພີ່ນ້ອງເນາະ ແລ້ວກະອຸປະກອນໃສ່ບານປະຕົງປະຕູເນາະ ແລ້ວກະແປ້ງທາສີ ແລ້ວກະລູກກິ້ງທາສີ ຊິມາຈັດການທາສີສັນຫ້ອງນ້ຳໃຫ້ທາງນ້ອງເພິ່ນ. ໂອ້ຍ ດີອົກດີໃຈຫຼາຍພີ່ນ້ອງເນາະ. ເອົາ ບຸນຄ້ຳນຳສູ່ເດີ ທັງຜູ້ໃຫ້ເນາະ ທັງຜູ້ໃຫ້ ແລະ ຜູ້ຮັບ ວ່າຊັ້ນຊະພີ່ນ້ອງເນາະ. ໂອ້ ດີອົກດີໃຈຫຼາຍໆ. ເອົາ ແຕ່ນີ້ກໍຍັງບໍ່ໄດ້ຮອດນະພີ່ນ້ອງເນາະ. ນີ້ ແມ່ນບໍ່ ນີ້ ເມື່ອກີ້ນີ້ ນີ້ແຫຼະ ປະມານ 8 ຫຼັກ 8 ຫຼື 7 ຫຼັກພີ່ນ້ອງເນາະ. ຈາກບ້ານອັນ ຈາກໂຮງຮຽນບ້ານເມືອງແສນ ມາຫາບ້ານນ້ອງຕົ້ນກ້າ 8 ກິໂລ ປັ່ນລົດຖີບນີ້ ປາໂຕ ພີ່ນ້ອງເນາະ. ກໍໜ້າເຫັນໃຈນ້ອງເພິ່ນຢູ່ເນາະ. ເອົາ ແຕ່ກໍເກີ່ນໆໄວ້ກ່ອນພີ່ນ້ອງເນາະ. ແລະ ພົບພໍ້ກັນຢູ່ທາງໃນບ້ານຊ່ອງເຮືອນຊານຂອງສາວຫົວເນາະພີ່ນ້ອງ. ເອົາ ມື້ນີ້ກໍຍັງບໍ່ທັນໄດ້ເຂົ້າມາຫາເພິ່ນ. ໂທລະສັບບ່າວເຜິ້ງນີ້ກໍຈັກຊິລອດບໍ່ລອດພີ່ນ້ອງເນາະ. ແບັດສາກບໍ່ເຂົ້າ ປ່ຽນສາຍກໍບໍ່ເຂົ້າຄືເກົ່າເນາະ. ຈັກເປັນຍ້ອນຫຍັງ ຂໍໂທດຂໍອະໄພນຳຫຼາຍໆເນາະ. ເອີຍ ເອົາໆໆເນາະ ມື້ນີ້ຊິຊົດເຊີຍໃຫ້ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເຈົ້າ. ເອົ້າ ເລີຍບໍ່? ໂອ້ຍ ທາງລຸງເພິ່ນເລີຍພີ່ນ້ອງເນາະ. ເລີຍຮອດທາງເຂົ້າບ້ານບັດຕອນນີ້. ເອົາ ໄປໆໆ ເລີຍເນາະ. ນີ້ເປັນທາງເຂົ້າບ້ານນີ້ຄືເກົ່າຄືເດີມເດີເນາະ. ປັບ ປະມານ 2 ກິໂລໄດ້ຢູ່ ແຕ່ທາງນີ້ເປັນບ້ານນ້ອງເຮືອນ. ໄປລະຂວາງທາງຄັບ ໄດ້ຢູ່ເດ້ບັດນີ້ເນາະ. ເບິ່ງດູລຸງເດີ. ໄດ້ກັນແລ້ວພີ່ນ້ອງ ມັນຄັບແຄບໜ້ອຍໜຶ່ງ. ອັນນີ້ກະອ້າຍຫວຽດມາຂາຍກະໂຕ້ງ. ເປັນແຕ່ປັນກົບນີ້ເນາະ. ມາໜ້າຊິໃຫ້ເອົາລົດຈັກເຂົ້າມາພີ່ນ້ອງເອີຍເນາະ. ຕ້ອງຊົງວິບາກຢ່າງດຽວເນາະ. ອະນາຄົດພາຍພາກໜ້າພີ່ນ້ອງເນາະ ທາງບ່າວເຜິ້ງຈັດແນ່ນອນເນາະ. ປະດິດຄິດຄົ້ນຄິດແຕ່ງ ດັດແປງເອົານີ້ແຫຼະເນາະ. ຊ່ວງພາກທີສອງ ທີສອງມາຕັດໃສ່ຂອງໃສ່ໂຄງເອົາເນາະ. ມີເງິນຊື້ມື້ໜຶ່ງເນາະ ຊື້ຈັກລາຄາລະ 3-4 ພັນ ແລ້ວກະຊື້ໂຄງຫ້າງມາຈັກລະພັນໜຶ່ງນີ້ແຫຼະເນາະ. ກະຊິມີຫັ້ນນະ. ສະບາຍດີອຳ ຈ້າ. ອ້າຍເຈົ້າຢູ່ບໍ່ມື້ນີ້? ບໍ່. ໂອເຄ ນ້ອງເພິ່ນກະບໍ່ໄດ້ຂີ້ຄຸຍຂີ້ອົງເດ້ພີ່ນ້ອງເນາະ. ຖ້າເຮົາກ້າທັກເພິ່ນວ່າຊັ້ນຊະ. ຄອບຄົວທີ່ທາງບ່າວນ້ອຍເນາະ ແມ່ຕາຍໄປໄດ້ເດືອນກວ່າ ພໍ່ກໍຕາຍຕັ້ງແຕ່ເພິ່ນອາຍຸ 5 ປີ ຕອນນີ້ກໍ 18 ປີ 19 ປີເນາະ 14 ປີ ແລະ ທາງກໍໄດ້ລຽບເຕັມປາດຄືເກົ່າເລີຍເນາະ. ເອົາລົດຈັກໄປຊະກ່ອນເນາະ ຈະບັດໄປພີ່ນ້ອງເນາະ. ແຕ່ວ່າອາຈານລາວລົດເປັນລົດເດີມໆ ພີ່ນ້ອງເນາະ ລົດມືໜຶ່ງຕົ້ນຫາງ ໄດ້ສະບາຍ. ແຕ່ທາງລົດບ່າວເຜິ້ງນັ້ນ ເຮົາກໍຊື້ຈັກຊິມືສອງ ຈັກຊິມືສາມ ຫຼືວ່າຊິມືສີ່ກໍບໍ່ຮູ້. ເອົາ ເຮົາກໍຊື້ຕາມກຳລັງ ຕາມເຫື່ອຕາມແຮງເຮົາແຫຼະເນາະ. ອະນາຄົດພາຍພາກໜ້າເວົ້າບໍ່ໄດ້ໃດ໋ພີ່ນ້ອງເນາະ. ບໍ່ເຈັບເປັນເອັນອຸ່ນມາ ເພາະວ່າມີເງິນມີຄຳແດ່ຈັກໜ້ອຍ ກໍຊິໄດ້ຊື້ຕົ້ນຫາງຄືໝູ່ແລ້ວຊິດອກເນາະ. ໄປໃສມາໃສຈັ່ງຊິສະດວກສະບາຍ. ຮຶບ ຮຶບ ປາງ. ລົດທີມງານແຕ່ລະຄັນພີ່ນ້ອງເນາະ. ຊື້ມາໃໝ່ໆນີ້ກໍຕາມແຕ່ ໄປຈອດຢູ່ຮ້ານໃດນີ້ກໍ ໂອ້ຍ ໜ້າມຸມໄປຄືພີ່ສັງນີ້ແຫຼະເນາະ. ເພາະລົດທີມງານສາຍລຸຍກໍວ່າໄດ້ພີ່ນ້ອງເນາະ ໄປທຸກທີ່ທີ່ມີທາງເລີຍໄດ໋. ແຮ່ງດີອັນຄັນເກົ່າຂອງທາງລຸງເພິ່ນນັ້ນ ປາໂຕ້ ຄັນນະຮະ ພາໄປຮອບທີບຮອບແດນເລີຍນະຮະເນາະ. ກໍເປັນອ່າງ ເບິ່ງກໍຢາກສັ່ນໆເລີຍເດີພີ່ນ້ອງເດີເນາະ. ໄປເບິ່ງພໍ່ລຸງເບິ່ງກ່ອນ ລົງສວດໄປເນາະ. ພໍດີນັກຮຽນເພິ່ນກໍເລີກພັກທ່ຽງພໍດີ. ໃຈຊິແຫ້ງ ແຕ່ກໍບໍ່ແຫ້ງ ມັນເປັນແບບນັ້ນ. ແຕ່ວ່າເພິ່ນມີເປັນດິນຫີນນີ້ ເພິ່ນມີເປັນດິນຫີນນີ້ກໍໜ້າຊິຢູ່ໄດ້ດົນນານຢູ່ ເປັນດິນດາກ ຫຼືວ່າດິນໜຽວເລີຍເນາະ. ບ້ານເພິ່ນ ອ້າວ ເຂົ້າມາຮອດບ້ານຊ່ອງເນາະ ໜອງຫົວ ທາງຊ່າງເພິ່ນກໍ ປາດໂທ້ ພີ່ນ້ອງເນາະ ເພິ່ນເຮັດແປ້ນໂຈ່ງໂປ່ງຢູ່ ບໍ່ແມ່ນຕິດທັງໂຄງຫຼັງຄາແລ້ວຫຼືບໍ່ນັ້ນເນາະ. ເອົ້າ ອາຈານລາວບໍ່ນັ້ນ? ໂອ້ ໂດຍ ໂດຍ ເອົາ ເອົາ. ໂດຍ ໂດຍ ສະບາຍດີເຈົ້າ. ສະບາຍດີ. ໂດຍນ້ອງ ບໍ່ຈື່ຮອດບ່າວເພິ່ງ ຄິດວ່າໃຜ. ອ້າວ ບໍ່ຈື່ ບໍ່ຈື່ ເຮັດແນວໃດ ຊິວ່າຂ້ອຍຄືລຸງຈັນບໍ່? ຂ້ອຍໃສ່ເສື້ອລາວເດ້. ບ່າວຈັນກັບບ່າວບຸນ ສາລະວັນ. ໂດຍ ບໍ່ ມີມາເຊີໄພອີກຄົນໜຶ່ງໃດ໋. ຮະ? ມີມາເຊີໄພອີກຄົນໜຶ່ງ. ໃຜ? ລຸ້ນກັນວ່າຊິເປັນໃຜ. ເອົ້າ ອັນນີ້ກໍພາແຕ່ເປີດອອກມາແທ້ເນາະ. ເອົາ ເອົາ ປາດໂທ້ ເພິ່ນວ່າອັນວ່າແປນເດີນຕື່ນຂ້າງແທ້ນ້ອງນີ້ບໍ່? ເພິ່ນເປີດອອກຂ້າງໜຶ່ງ. ສະບາຍດີ. ໂດຍ ສະບາຍດີນ້ອງ. ເອົ້າ ຕິດໝາກລະເບີດນຳແດ່ ຄົນລະຂ້າງເລີຍເນາະ. ຈັດໜັກຈັດເຕັມເລີຍຮອບນີ້. ຂໍອະນຸຍາດຖອດເສື້ອແຂນຍາວກ່ອນພີ່ນ້ອງເນາະ. ໂດຍ ໂທລະສັບກະສາກແບັດບໍ່ເຂົ້າໄດ໋. ຮະ? ຈັກເປັນພີ່ຊ່າງໂທລະສັບກະໄດ້ ຂ້ອຍລະເມື່ອຍແລ້ວຂ້ອຍນີ້. ໂອ້ ຄວາມຢາກຖອຍ ຂ້ອຍຢາກຖອຍແຕ່ເຫິງແລ້ວ ບໍ່ມີເງິນນີ້ແຫຼະອາຈານເນາະ. ຍາກແຕ່ນຳເງິນນີ້ແຫຼະເນາະ. ໂດຍ ຍາກແຕ່ນຳໂຕງໍນີ້ລະເນາະ. ເອົ້າ ຖອດເສື້ອແຂນຍາວທາງລຸງເພິ່ນອອກກ່ອນພີ່ນ້ອງເນາະ. ປາດໂທ້ ທາງຊ່າງເພິ່ນເຮັດເນາະ. ສະບາຍດີເດີນາຍຊ່າງເດີ. ໂດຍເນາະ. ອໍ ໂຕພາກັນລົງມືແຕ່ເຫິງປານໃດນີ້? ແຕ່ 7 ໂມງພຸ້ນແຫຼະ. 7 ໂມງເຊົ້າພຸ້ນ. ແມ່ນ. ປາດໂທ້ເນາະ ໄກ່ຍັງບໍ່ທັນໄດ້ກິນເຂົ້າຊ້ຳ ໃສ່ກ່ອນແຫຼະເນາະ. ແປ້ນເອີເຕີດ ບາດນີ້ໄມ້ຕອກຂອກຕາມເພິ່ນກະຈັດແຈງເນາະ ຈັດໄວ້ຈົບສີດີງາມ. ມື້ວານນີ້ທາງອັນບ່າວບຸນເພິ່ນຊື້ບານວົງກົບ ວົງກົບເຂົ້າມາໃຫ້ເນາະ ທາງບ່າວເຜິ້ງເລີຍບໍ່ໄດ້ເຂົ້າມາອັບເດດ ເພາະວ່າມັນມືດກ່ອນເນາະ ເພາະວ່າໂທລະສັບບ່າວເຜິ້ງມືດໜ້ອຍໜຶ່ງແຫຼະ ບໍ່ມີແສງນີ້ແມ່ນບໍ່ເຫັນເລີຍ. ເອົາ ຂໍອະນຸຍາດຂຶ້ນເຮືອນກ່ອນເດີຊັ້ນເດີເນາະ ນ້ອງຫົວ. ຂຶ້ນໄດ້ບໍ່? ໂດຍ ໂດຍ ໂດຍ. ໂອ້ຍເນາະ ເອົາ ຖາມເພິ່ນກ່ອນເດີພີ່ນ້ອງເນາະ. ຮຶບ ອຶບ ໂອ້ ກຳລັງຍັງນຳທາງລຸງເພິ່ນຢູ່ພີ່ນ້ອງເນາະ. ໂຕໄດ້ຈັກຮ້ອຍເລີຍເດ້ເນາະ ມື້ນີ້ເນາະ. ສະບາຍດີເດີເຈົ້າເນາະ ທາງນາຍຊ່າງເບິດສູ່ຜູ້ສູ່ຄົນເນາະ. ໂອ້ ພໍເປີດອອກກໍລົມພັດວອຍວອຍເນາະ ບໍ່ຕ່າງຫຍັງກັບຕອນເພິ່ນປິດຝາໄວ້ ແຕ່ວ່າມັນມີຊ່ອງວ່າງຫັ້ນນະ. ເບິ່ງ ອັນ ພໍ່ນ້ອງ ອັນຫຍັງວ່າລູກເຈົ້ານະພໍ່? ຮະ? ເຮືອນເຈົ້າລະວ່ານີ້ຮະ? ອັນລູກເຈົ້ານະຊື່ແນວໃດເກາະ? ພີ່ພອນ. ອໍ ນ້ອງພອນເນາະ ເພິ່ນມາຫຼິ້ນແມ່ນນຳອັນຊາວຫົວຢູ່ກັບເຄືອຍາດກັນວ່າຊັ້ນຊະເນາະ. ຄ່າສ້າງເທົ່າໃດ ຄ່າສ້າງນີ້? 5 ລ້ານ. 5 ລ້ານເນາະ. ເຈົ້າ. ໂອ້ຍເນາະ ຄັນປົກກະຕິເດ້ຊະ? ເຮັດມັນຫຼັງເລີຍບໍ່? ບໍ່ແລ້ວ ຕິດຊ່ຳເຮັດນີ້ແຫຼະ. ເຈົ້າ. ຮອດ 5 ລ້ານຄືກັນບໍ່ ບ່ອນອື່ນກະ? ອໍ ອີງຕາມມັນເຮືອນຫຼັງນ້ອຍຫຼັງໃຫຍ່. ບໍ່ ສົມມຸດວ່າອັນ ບໍ່ແມ່ນເຮືອນຍາດເຈົ້າຂອງຫັ້ນນະ ສົມມຸດວ່າເຈົ້າເຮັດເຮືອນຫຼັງນີ້ບໍ່ແມ່ນເຮືອນພີ່ນ້ອງເຈົ້ານັ້ນ ເຈົ້າຊິຄິດເທົ່າໃດຫັ້ນນະ? ຄັນ ບ່ອນໃກ້ກໍລາຄາມັນໄລ່ນ້ຳມັນເນາະ ໄປເດ້. ອັນນີ້ຄືລາຄາແບບວ່າໃກ້ແດ່ກໍເລີຍຖືກແດ່ເນາະ. ເຈົ້າ ແມ່ນ. ຍັງບໍ່ໄດ້ລົດບໍ່ໄດ້ລຸຍໃຫ້ຫຼານບໍ່? ອໍ ເພາະວ່າກໍເຫັນອົກເຫັນໃຈເພິ່ນຢູ່ພີ່ນ້ອງເນາະ ເພາະວ່າທາງຊ່າງເພິ່ນກໍຫຼາຍຄົນຫັ້ນນະເນາະ ເຮັດແຕ່ 7 ໂມງເຊົ້ານີ້ ຫາກະທ່ຽງບໍ່ ຫາກະ 12 ໂມງບໍ່ນີ້? ເຮົາບໍ່ໄດ້ເບິ່ງໂມງ. 12 ໂມງ. ໂດຍ ຫາກະ 12 ໂມງພີ່ນ້ອງເນາະ ແລ້ວລະ ໄວອີ່ຫຼີອັນນີ້ເນາະ. ເຮົາກໍເລີ່ມເຮັດກໍ 10 ໂມງບໍ່? ເລີ່ມຂຶ້ນມາ ທາວົງກົບມາຫັ້ນ ອັນນັ້ນ ທານັ້ນໄມ້ 48 ນີ້ເດ້. ໂດຍ ອອກ ທາງລຸງເພິ່ນສັ່ງໄມ້ 48 ເຂົ້າມາໃຫ້ບໍ່? ເຈົ້າ ແມ່ນ ລາວມາແລ້ວກໍມາເຮັດ ແປດອັນ. ໄມ້ອັນແປດອັນເລີຍ. ເຈົ້າ ແປດເສັ້ນ. ເນາະ ເອົາ ອັນນີ້ເດ້ ທາງຊ່າງຂໍອະນຸຍາດເດີ ເພິ່ນເຈາະອັນຊິປະກົບກັບອັນຄືຄ້າງບໍ່ນີ້? ໂດຍ. ເນາະ ຄັກໆ ເຂົ້າທ່າ ຜູ້ແລະປວກມອດກະເຈາະກິນເບິດແຫຼະ ໄຄແນ່ແຕ່ໂຄງຫຼັງຄາເພິ່ນນີ້ກໍຍັງແໜ້ນໜາຢູ່ ແຕ່ກໍຍັງຈັກຫ່າງຢູ່ເດ້ເນາະ ຊ່າງເນາະ ນີ້ເນາະ ອັນຕາມຫຼັກການມັນນີ້ຢາກຫ່າງໂພດນີ້ເນາະ. ຄືວ່າແຫຼະ ປະຢັດງົບໄປໃນໂຕເນາະ ສັງກະສີຊື່ໆ ແຕ່ທາງນັ້ນນັ້ນແຫຼະ ຕອກຕະປູທາງນັ້ນໃຫ້ເພິ່ນແລ້ວບໍ່ ອັນນັ້ນ ອັນດັງຕັ້ງໆນະ ຕອກແລ້ວບໍ່? ຍັງບໍ່? ຫັ້ນນະ ຢາກໃຫ້ຕອກໃຫ້ນ້ອງເພິ່ນແດ່ ຢ້ານລົມມາແຮງມັນພັດໄປຫັ້ນນະ ເນາະ ໄຫຼໄປເລີຍເນາະ. ໂອເຄເຈົ້າເນາະ. ໂອ້ ເອົາ ມື້ນີ້ຈັກຄົນຊ່າງນີ້? ຫົກຄົນ. ອໍ ພໍດີແຫຼະ ຜູ້ທາງລຸງໄດ້ຈັກຮ້ອຍແລ້ວມື້ນີ້? ສີ່ ສີ່ກັບ ສີ່ຂວດບໍ່? ໂດຍ. ສີ່ຂວດນີ້ກໍຫ້ວຍ 600 ບໍ່ໄດ້ຫາ 102. ສີ່ຂວດນີ້ກໍ 600 ໄດ້ລວມກັນນີ້ເນາະ. ເອົາ ຊິມາເພີ່ມອີກບາດນີ້. ທາງນີ້ເພິ່ນຍັງໃຊ້ອັນເລື່ອຍມືຢູ່ເນາະ. ສະຕິກອັນດຽວ. ເລື່ອຍວົງເດືອນບໍ່ມີເນາະ. ວ້າຍ ໂດຍ. ວົງເດືອນບໍ່ມີເນາະ. ອັນນີ້ຄືວ່າງານມືໂດຍສະເພາະເລີຍພີ່ນ້ອງເນາະ. ໂອ້ຍ ດີອົກດີໃຈນຳນ້ອງເພິ່ນພີ່ນ້ອງເນາະ. ເອົາ ຖ້າລຸ້ນເບິ່ງໄປນຳກັນອີກວ່າ ແຜ່ນຝາເຊື້ອລາຂຶ້ນມາຕິດມາຕັ້ງແລ້ວນີ້ ບ້ານຫຼັງນີ້ຊິອອກມາເນາະ ງາມສ່ຳໃດ ຂີ້ລ້າຍສ່ຳໃດ ກໍມາລຸ້ນເບິ່ງໄປນຳກັນພີ່ນ້ອງເນາະ. ບານປະຕູເພິ່ນຊິຕິດສາມປ່ອງເລີຍເນາະ. ທາງໜ້າໜຶ່ງ ຂ້າງໜຶ່ງ. ບໍ່ໃຊ້ກໍໄດ້. ເອົາອີກອັນ ອັນໜ້າຕ່າງອີກອັນໜຶ່ງເດ້ ຊ່າງ. ກາງບໍ່? ບໍ່ ອັນປ່ອງຢ້ຽມນີ້ນະ. ໂອ້ ອັນນີ້ຍັງບໍ່ໄດ້ໃສ່ເນາະ. ໂດຍ ໂດຍ ໂດຍ. ເລາະກາງເລີຍ. ເຮົາຕ້ອງໃສ່ຖີ່ປະມານຈັກເຊັນ ອັນຊ່າງ? ໄມ້ຄືນີ້ນະ ອັນນີ້ເພິ່ນເອີ້ນໄມ້ເຊັນບໍ່? ເຈົ້າ ແມ່ນແລ້ວ. ເພິ່ນຊິໃສ່ຫ່າງກັນປະມານຈັກເຊັນ? ໄລຍະຫ່າງຈາກອັນໂຕນີ້ມາຫາໂຕນີ້ນະ. ໂຕນີ້ໜ້າທີ່ມັນ ເພິ່ນໃສ່ແນວໂຕນັ້ນ ແລ້ວກໍໜ້າທີ່ມັນມີທີ່ຢືນທີ່ຂອງເກົ່າແລ້ວໂຕນີ້. ອໍ ເຮົາຊິໃສ່ໂຕຢືນນີ້ຖີ່ກວ່າເນາະ. ປະມານຈັກແມັດ? 50 ເຊັນ 60 ເຊັນບໍ່? 80. ແມ່ນ 60 ເຊັນ. ເພາະວ່າເປັນໄມ້ເຊື້ອ ກໍບໍ່ເປັນຫຍັງດອກ ປະມານແມັດໜຶ່ງ. ໂດຍ ໂດຍ ເພາະວ່າເປັນໄມ້ເຊື້ອລາພີ່ນ້ອງເນາະ. ຖ້າວ່າເຮົາເຮັດອອກຫ່າງກັນຫຼາຍປະມານແມັດປາຍນີ້ ມັນກໍຊິຢາກຫັກງ່າຍ. ຖ້າວ່າເຮົາເອົາອັນຄື ອັນນີ້ເພິ່ນເອີ້ນຫຍັງຊະນີ້? ຂໍໂທດຂໍອະໄພເຈົ້າ. 48 ມັດ. ບໍ່ ອັນນີ້ມັນ ນີ້ອັນລົງມານີ້ເພິ່ນເອີ້ນວ່າແມ່ນຫຍັງອັນນີ້? ທາງວ່າເພິ່ນບໍ່ຮູ້. ອັນນີ້ໄມ້ເຊັນເນາະ. ນີ້ເຊັນຄາງນີ້. ອໍ ໄມ້ຄາງ ໄມ້ຄາງເດີພີ່ນ້ອງເດີເນາະ. ອັນນີ້ໄມ້ຄາງ ອັນນີ້ໄມ້ເຊັນ. ກໍຍ້ອນຄວາມບໍ່ເພິ່ງບໍ່ຮູ້ແຫຼະ ກໍເລີຍຖາມເພິ່ນວ່າຊັ້ນຊະ. ເອົາເນາະ ກໍຊິຈື່ຈຳໄວ້ບາດນີ້. ເນາະ ກິນເຂົ້າເອງບໍ່ ຫຼືວ່າທາງນ້ອງຍຸ ນ້ອງຫົວເພິ່ນຍໍເຂົ້າອ້າຍ? ເຂົ້າເອງ. ອໍ ເພາະວ່າຢູ່ບ້ານເຈົ້າຂອງເນາະ. ເຈົ້າ. ໂດຍ ໂດຍ ໂອ້ ດີ ດີເດີ. ຫົກຄົນພີ່ນ້ອງເນາະ ຊ່າງມື້ນີ້ກໍໄດ້. ເອົາ ເອົາ ດຽວຊິໃຫ້ທາງລຸງຈັນມາຢ້ຽມມາຢາມ ມາເພີ່ມພະລັງໃຫ້ອີກກ່ອນ. ກິນຕອນນີ້ຊິນອນຕອນໃດນີ້ ເອັມຮ້ອຍເນາະ. ນີ້ແຫຼະ ພຸ້ນແຫຼະ ມື້ນີ້ທາງບ່າວບຸນເພິ່ນກໍມີສີມີສັນມາ ຊິກ່າວວ່າຊິຕົບແຕ່ງຫ້ອງນ້ຳໃຫ້ທາງນ້ອງເພິ່ນເນາະ ຫຼືແນວໃດ ຫຼືວ່າເປັນມື້ອື່ນບໍ່ ຫຼືຕອນຄ່ຳ ຫຼືຈັ່ງໃດ ກໍລຸ້ນເບິ່ງໄປນຳກັນພີ່ນ້ອງເນາະ. ເພາະວ່າທາງໜ້າທີ່ຂອງບ່າວບຸນເພິ່ນໄດ້ຮັບມາເນາະ. ເອົາ ຂອບມຸກຂອບໃຈຫຼາຍໆເດີຊ່າງເດີ ໂດຍ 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 ສະບາຍດີເຈົ້າເນາະ. ໂອ້ຍ ເອົາ ມາ ຊິຢູ່ມາ ໄປ ໂອ້ຍ ບັດໄປຂ້ອຍກໍໄດ້. ເຮືອນງາມເລີຍ ຢ່າລືມ ໄມ້ເຊລາກໍມາ ບານປະຕູກໍມາ ບາດນີ້ ໂອ້ຍ ພີ່ນ້ອງ ຄົບຊຸດເຕັມລະບົບ ວ່າຊັ້ນຊະເນາະ. ດີໃຈບໍ່ເນາະ? ດີໃຈ. ເອົາ ຕິດໝາກລະເບີດກັນຈັກໜ່ອຍນະ. ຄິດຢູ່ບໍ່ວ່າຊິໄດ້ແບບນີ້? ບໍ່ຄິດເລີຍວ່າຊິໄດ້. ຈວດຈາດເນາະ. ໂດຍ ພາຍໃນບໍ່ຮອດ 2 ເດືອນເນາະ. ເດືອນໜຶ່ງນີ້ຍັງບໍ່ຜ່ານຈ້ຳ ບໍ່ແມ່ນບໍ່ຕຸ ຍັງບໍ່ຮອດ ຍັງບໍ່ຄົບຂວບເດືອນກັນເດ້. ໂດຍ ໂດຍ. ດຽວເພິ່ນຊິມາລອງໄລ່ເບິ່ງງົບປະມານ ຍັງເຫຼືອນຳບຸນເທົ່າໃດພີ່ນ້ອງ. ໂດຍ. ເພາະວ່າງົບ 20 ລ້ານ ແລ້ວກໍຈ່າຍຄ່າເປັນໄມ້ເຊລາກໍ 9 ລ້ານແລ້ວພີ່ນ້ອງເອີຍເນາະ. 9 ລ້ານ 9 ລ້ານມາຫັກຄ່າສ້າງ ຫ້າ ຫົກ 5 ລ້ານ. ໂດຍ 5 ລ້ານ ເຫຼືອຢູ່ 6 ລ້ານບາດນີ້. ໂດຍ. ເຫຼືອຢູ່ 6 ລ້ານບາດນີ້. ຊື້ມາບານປະຕູບໍ່? ມາຊື້ບານປະຕູເບິດ 3 ລ້ານປາຍ. 3 ລ້ານປາຍກໍຕົກເຫຼືອຢູ່ 2 ລ້ານປາຍ. ຈ່າຍຄ່າໄມ້ຕົວນີ້ອີກບາດນີ້. ຄ່າໄມ້ຍັງບໍ່ໄດ້ຈ່າຍບໍ່? ຈັກເຊັນ? 4 ເຊັນ. 4 ເຊັນໄປກ່ອນ. 4 7 7 4 32. ຮູ້ກັນວ່າ 70 ຫຼື 80 ເນາະ. ບໍ່ຮູ້ວ່າຊິພໍຫຼືບໍ່ ຊ່າງເພິ່ນເບິ່ງເດືອນໜຶ່ງກ່ອນ. ເອົາເນາະ ເອົາ ຄັນຊັ້ນທາງອ້າຍຂໍຕົວລ່ຳລາກ່ອນເດີນ້ອງເດີເນາະ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ເອົາ ສະບາຍດີເຈົ້າ. ໂດຍ ເຫັນຮອຍຍິ້ມລາວແລ້ວພີ່ນ້ອງເນາະ. ເອົາ ສູ້ໆ ອີ່ຫຼາເນາະ. ໄປພີ່ນ້ອງເນາະ ທາງບ່າວເພິ່ນກໍຊິຂໍຕົວລ່ຳລາ ຈົບຄລິບແຕ່ພຽງສ່ຳນີ້ພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຂອບມຸກຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ນເຄີຍຫຼາຍຄືເກົ່າເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ ເຮັງໆ ປັງໆ ເຈົ້າ. ສະບາຍດີ.